ບາງຄົນນີ້ມັນເຮັດວຽກດີ ຊື່ສັດສຸດຈະລິດ ບໍ່ເອົາຂອງໃຜ ເຮັດວຽກມີຜົນສຳເລັດ ແຕ່ວ່າມັກເວົ້າຊື່ ເປັນຕົ້ນແມ່ນເວົ້າບໍ່ຖືກກັບຫົວໜ້າ ນັ້ນແຫຼະ ຕອນນັ້ນ ແນວຄິດການເມືອງບໍ່ໜັກແໜ້ນ. ອັນນີ້ເຫັນວ່າເຮົາສ້າງຄ່ານິຍົມໄປເຮັດໃຫ້ຄົນເຮົານີ້ມັນເປັນຄົນບໍ່ສັດຊື່ ເປັນຄົນຂີ້ຕົວະຫຼອກລວງກັນ. ອັນນີ້ພວກສະຫາຍວ່າ ບາງຄົນກໍ ໂອ້ ອັນນີ້ມັນຍ້ອນເສດຖະກິດຕະຫຼາດມັນມາ ເຮັດໃຫ້ຄົນເຮົານີ້ຕົວະຕົ້ມຫາເງິນຫາຄຳ ມັນບໍ່ແມ່ນແນວນັ້ນ. ພວກສະຫາຍເບິ່ງປະເທດຍີ່ປຸ່ນ ເຂົາກໍພັດທະນາເສດຖະກິດຕະຫຼາດເທົ່າໃດມາ ແຕ່ວ່າໃຜກໍຕ້ອງຍອມວ່າວັດທະນະທຳຂອງຍີ່ປຸ່ນມັນເປັນແນວໃດ. ເຮົາຍັງຈື່ວ່າອ່ານເຖິງບົດໜຶ່ງວ່າ ມີເດັກນ້ອຍຄົນໜຶ່ງ ມັນລະຫວ່າງ 6-7 ປີ ມັນຫິວເຂົ້າ ມັນນຸ່ງສົ້ງເສື້ອຂາດ ພໍ່ແມ່ມັນຕາຍໝົດ ມາຈັດແຖວຢູ່ຫຼັງພຸ້ນ. ໝໍນັກຂ່າວນີ້ເຫັນແລ້ວ ເອົາເຂົ້າຈີ່ໃຫ້ມັນ ແທນທີ່ມັນຈະກິນນະ ມັນຫິວ ມັນບໍ່ ມັນໄປປະໄວ້ຢູ່ບ່ອນສ່ວນລວມພຸ້ນ. ມັນວ່າມີຫຼາຍຄົນກໍຈັດແຖວ ຍັງຫິວກວ່າຫຼານອີກ. ອັນນັ້ນມັນແມ່ນຫຍັງ? ມັນແມ່ນບໍ່ ມັນຍ້ອນເສດຖະກິດຕະຫຼາດລະເຮັດໃຫ້ຄົນເຮົາມັນແມ່ນ ຫຼືວ່າຍ້ອນລະບົບການສຶກສາຂອງພວກເຮົາ? ການສຶກສາເນາະ ເຮົາເຮັດສຶກສາໃຫ້ຄົນນີ້ວ່າຄ່ານິຍົມມັນບໍ່ຖືກ. ຄັນວ່າເວົ້າຈົງຮັກພັກດີຕໍ່ຜູ້ນັ້ນຜູ້ນີ້ ຈົງຮັກພັກດີຕໍ່ລັດທິນັ້ນລັດທິນີ້ ແມ່ນການເມືອງໜັກແໜ້ນ. ແຕ່ວ່າລັດທິອັນນັ້ນມັນແມ່ນອີ່ສັງຫວາ? ຕົວຢ່າງລັດທິມາກເລນິນວ່າຊັ້ນ ກໍແມ່ນແນວຄິດຂອງທ່ານມາກ ທ່ານເລນິນ ເພິ່ນສ້າງສັງຄົມນິຍົມຢູ່ເອີຣົບພຸ້ນນະ ສະຕະວັດທີ 19 ຢູ່ຣັດເຊຍສະຕະວັດທີ 20. ເຮົາສ້າງສັງຄົມນິຍົມ ສ້າງຢູ່ບ້ານເຮົານີ້ ຄົນລາວ ສັງຄົມລາວ ເປັນຫຍັງຈະຕ້ອງເອົາແນວທາງການເມືອງຂອງຜູ້ນັ້ນມາເປັນພື້ນຖານໃຫ້ແນວທາງການເມືອງຂອງເຮົາ? ຄັນເຮົາຮຽນນຳໝູ່ ເພິ່ນວ່າລອກແບບ ວ່າເວົ້າລັດທິມາກເລນິນ ເພິ່ນວ່າຖືກ ເປັນສິ່ງແຕະຕ້ອງບໍ່ໄດ້. ອັນນີ້ແມ່ນຫຍັງ? ໝາຍຄວາມວ່າເຮົາສັ່ງສອນກັນນີ້ແມ່ນບໍ່ ທີ່ວ່າເຮັດໃຫ້ເຮົາຫຼົງໄຫຼໄປໃນສິ່ງທີ່ວ່າຢູ່ໃສໆພຸ້ນນະ. ອັນທີສາມມາອີກ ເຮົາສຶກສາກັນນີ້ເປັນ ເຮັດໃຫ້ຄົນເຮົານີ້ເປັນຄົນຄັບແຄບ ອະຄະຕິ ຄຽດແຄ້ນໃຫ້ກັນ. ແຕ່ຍາມຍັງນ້ອຍຢູ່ອະນຸບານພຸ້ນ ສອນກັນວ່າຕ້ອງຊັງອັນນັ້ນຊັງອັນນີ້. ບັດໃຫຍ່ຂຶ້ນມາຮຽນກໍຄຽດແຄ້ນຊົນຊັ້ນ ຕໍ່ສູ້ຊົນຊັ້ນ. ເບິ່ງຄົນລາວເຮົານີ້ ຕໍ່ໄປນີ້ກໍຊິມີແຕ່ຈໍກຳປັ້ນໃສ່ກັນຕິ. ມັນບໍ່ເປັນບໍ່ແນວນັ້ນ? ຄົນລາວເຮົາມັນນິດໄສໃຈຄໍອ່ອນໂຍນ ອອບເອື້ອອາລີແຕ່ໃດມານີ້. ເຮົາເຫັນ ເບິ່ງ ເຮົາເບິ່ງຮູບເຂົາແຕ້ມກ່ຽວກັບເຜົ່າຊົນຕ່າງໆຢູ່ໃນໂລກ ຄົນລາວມັນ ຮອດຄົນຫວຽດນີ້ຫິ້ວກະຕ່າແລ່ນບໍ ຮອດຄົນຈີນຈົກອັນນັ້ນ ຂຸດຈົກ ຄົນລາວມັນຟ້ອນມັນຍິ້ມ. ບັດຕໍ່ໜ້ານີ້ເຮົາຊິສັ່ງສອນກັນເປັນຄົນຄຽດແຄ້ນຄັບແຄບແນວນັ້ນບໍ ຫຼືວ່າແນວໃດ? ອັນນີ້ຢາກໃຫ້ເບິ່ງ ແລະເບິ່ງບົດຮຽນການສຶກສາຂອງປະເທດອື່ນນີ້ນະ. ເຮົາກໍໄປນຳຫຼາຍຄົນ ແລ້ວກໍໄປຢາມໂຮງຮຽນເຂົາຕົວໜຶ່ງຢູ່ນິວຊີແລນ ຈັກຊື່ມັນອີ່ສັງແຫຼະ ຄືວ່າໂບຣເກັນເຮີດນີ້ແຫຼະ. ບໍ່ແມ່ນແນວນັ້ນດອກ ແຕ່ວ່າມັນຊື່ຄືແນວນັ້ນ. ໄປເຫັນບັກກິນເຂົ້າ ບັກນອນ ບັກອ່ານໜັງສື ບັກໄປຮຽນແຕ້ມນາຍຄູ ເຮົາໂລດແປກປະຫຼາດ ມັນແມ່ນແນວໃດຫວາ ອັນນີ້ຮຽນ. ພວກເຮົາຮຽນຍາມຍັງນ້ອຍໜາວຊິຕາຍ ຢາກເອົາມືຈົກຖົງສົ້ງບໍ່ໄດ້ ຕ້ອງໄດ້ຂຽນເດ້ເນາະ. ເຂົາລະແລ້ວແຕ່ ນອນກໍໄດ້ຍາມຮຽນ. ບັດນີ້ມາອ່ານເບິ່ງເອກະສານຂອງສຶກສາຢູ່ອາເມລິກາ ກໍຄືແນວນັ້ນ. ປຶ້ມຫຼັກສູດຕຳນາຮຽນນີ້ບໍ່ຄືກັນ ຢູ່ໂຮງຮຽນບໍ່ມີຂອງເປັນເອກະພາບ ແລ້ວແຕ່ຜູ້ຊິເຮັດ. ບາງໂຮງຮຽນນີ້ບໍ່ໃຫ້ຮຽນເດ້ ອັນທິດສະດີຂອງດາວິນຫັ້ນນະ ອັນວ່າຄົນມີຕົ້ນກຳເນີດມາຈາກຕົວລີງຫັ້ນ. ເຮົາຮູ້ວ່າສະຫາຍລັດຖະມົນຕີນາມນີ້ບໍ່ມັກແຫຼະທິດສະດີອັນນີ້ ເຮົາກໍບໍ່ມັກຄືກັນ ບໍ່ເຊື່ອ. ເຮົາຂີ້ຮ້າຍປານນີ້ກໍບອກວ່າມາຈາກລີງ ບໍ່ຄື. ສະມາຊິກແມ່ຍິງເຮົາຢູ່ນີ້ ຜູ້ງາມໆນີ້ມາຈາກລີງ ປ້າ ດາວິນນີ້ຈັກເວົ້າຕົວະກັນກໍບໍ່ຈັກແຫຼະ ມັນບໍ່ຄື. ດັ່ງນັ້ນເຫັນວ່າຫຼັກສູດເຂົາກະບໍ່ເອກະພາບກັນ ແລ້ວແຕ່ຜູ້ຊິເຮັດ. ບັດນີ້ຄະແນນເຂົາກໍບໍ່ໄດ້ເວົ້າວ່າຕ້ອງໄດ້ແນວນັ້ນແນວນີ້ ຄະແນນເປັນຂອງທີ່ລະອຽດອ່ອນ. ນາຍຄູຮູ້ຄະແນນລະເພື່ອວ່າຊ່ວຍນັກຮຽນໃຫ້ເພື່ອກ້າວຂຶ້ນ. ເຮົາລະປະກາດຄະແນນອັນນີ້ ຜູ້ບໍ່ໄດ້ມັນກໍຍົກຂຶ້ນ ຮຽນບໍ່ໄດ້ກໍຊື້ເອົາ ມັນລະສົ່ງເສີມກັນໄປນັ້ນນະ. ອັນໜຶ່ງອີກ ມັນລະບົບການສຶກສາມັນ ອາເມລິການີ້ຄືວ່າເກັ່ງແທ້ໆ ການສຶກສາ ແຕ່ວ່າກະຊວງສຶກສາເຂົາຫາກໍມີແຕ່ປີ 1979 ຮອດປີ 80 ຈຶ່ງເຄື່ອນໄຫວ. ແຕ່ຕາມຮູ້ຄືວ່າ ຄັນວ່າພັກຕົວສ້າງມັນຂຶ້ນມາ ມັນຊິລຶບລ້າງອີກກະຊວງອັນນີ້ ຍັງຖຽງກັນ. ແຕ່ວ່າໃນເວລາດຽວກັນນັ້ນ ການສຶກສາຂອງອາເມລິກາ ມັນເປັນຫຍັງມັນໄປ? ນັກປາດຫຼາຍກໍຢູ່ຫັ້ນ ນັກຟ້ອນ ນັກສະແດງ ສຸປາຕິຢູ່ຫັ້ນໝົດ. ມັນແມ່ນແນວໃດວະ? ອັນນີ້ຈຶ່ງມາເບິ່ງພວກເຮົານີ້ ການສຶກສາເຮົານີ້ຊິຄຸມກັນແນວນີ້ບໍ່? ອີ່ຫຍັງກໍຄຸມ ຕ້ອງເຮັດອັນນັ້ນອັນນີ້ ແທນທີ່ເຮົາຈະສົ່ງເສີມວ່າ ໃຫ້ນາຍຄູເຂົາຂຽນຕຳລາ ຂຽນນັ້ນສອນກັນ ໂຮງຮຽນນັ້ນເຂົາຊິເຮັດຫຍັງກໍໃຫ້ເຂົາເຮັດ. ມີແຕ່ວ່າເຮັດແນວໃດ ບໍ່ສອນສິ່ງທີ່ວ່າກົດໝາຍເກີດຫ້າມຂ້າຟັນລັນແທງກັນນັ້ນແຫຼະ. ໃຫ້ເຂົາເສີມຂະຫຍາຍໝົດສະຕິປັນຍາເພື່ອສອນໃຫ້ຄົນມັນຈິດໃຈມັນກວ້າງຂວາງ ມັນມີຫົວຄິດປະດິດສ້າງເປັນຂອງຕົນເອງ ເປັນຂອງຕົນເອງ. ຍາມນັ້ນຈຶ່ງຊິພັດທະນາ. ບໍ່ຄວນເນັ້ນແຕ່ວ່າຕ້ອງຫ້າມອັນນັ້ນອັນນີ້ ຕ້ອງສອນແນວນັ້ນ ສອນແນວນີ້. ແຕ່ນ້ອຍເພິ່ນແມ່ນສອນຄຽດຊັງອັນນັ້ນ ໃຫຍ່ມາແມ່ນຕໍ່ສູ້ຊົນຊັ້ນອັນນັ້ນອັນນີ້ ມັນບໍ່ໄດ້ນັ້ນ. ຄົນເຮົາມັນຕ້ອງເອື້ອໂປ້ອາລີບໍ? ເຮົານີ້ປາກົດວ່າສອນກັນ ຄືວ່າຕົວເອງນີ້ເກັ່ງ ແລ້ວກໍຊະນະ. ເບິ່ງທິດສະດີອື່ນ ພວກອື່ນນີ້ປະຕິການໝົດ ມັນບໍ່ໄດ້ນັ້ນນະ. ເຮົາກໍຕ້ອງຮຽນນຳໝູ່ເວີຍ. ຊິວ່າອາເມລິກາເປັນຈັກກະພັດກໍແມ່ນນະ ເຮົາບໍ່ຍ້ອງມັນດອກເປັນຈັກກະພັດ ແຕ່ວ່າມັນເກັ່ງເດ້. ເຊັ່ນເຮົາກໍຢາກພັດທະນາ ກໍຕ້ອງຮຽນນຳມັນໄດ້ບໍ່? ອີ່ສັງມັນດີ ມັນຂອງໝູ່ຍອມຮ່ຳຍອມຮຽນ ມັນກວ້າງ ມັນຂວາງ ເອື້ອໂປ້ອາລີເອົາ. ອັນນີ້ເຮົາສອນກັນແລ້ວຄັບແຄບ ຄັນໝູ່ມີຄວາມເຫັນຕ່າງຕົວເອງແລ້ວ ຖືກັນເປັນອັນໃດບຸ? ເວົ້າວ່າເພື່ອນສະຫາຍ ແຕ່ວ່າທາງຫຼັງກັນຈັກໄປແນວໃດບໍ່ຮູ້. ອັນນັ້ນມັນກໍບໍ່ເປັນ. ບາງເທື່ອໝູ່ເວົ້າຄວາມຕ່າງບໍ່ທັນຄົ້ນຄວ້າຊ້ຳ ຜິດຫູໜຶ່ງແລ້ວວ່າບໍ່ຖືກແຫຼະ ມັນບໍ່ໄດ້ໃດແນວນັ້ນ. ມັນຕ້ອງໄດ້ຄົ້ນໄດ້ຄວ້າ ໝູ່ເວົ້າເຂົ້າໃຈບໍ່? ມັນກໍມີອັນດີອັນນັ້ນ. ຄົນເຮົາມັນຕ້ອງມີຫຼາຍຄວາມຄິດ ມັນຈຶ່ງຊິພັດທະນາໄດ້. ເຂົ້າບັນຫາເລີຍຊະ ທ່ານ ດຣ. ຄຳເຜີຍ. ເມື່ອເປັນນັ້ນ ເຫັນວ່າ ເຮົາເຫັນວ່າທຶນຮອນຮ່ວມໃສ່ການສຶກສານີ້ ເຮົາເຫັນດີວ່າຄວນເພີ່ມ ເພີ່ມໃສ່ການສຶກສາ ນັບທັງການຄົ້ນຄວ້າ ໃຫ້ໄດ້ 2 ເປີເຊັນ ຄືທາງການສະຫາຍຫຼາຍຄົນໄດ້ເວົ້າ. ແຕ່ວ່າຄຽງຄູ່ກັນນັ້ນ ໄປຮອດແຕ່ລະທ້ອງຖິ່ນກໍຕ້ອງຍຶດຖືຄືລັດຖະບານເວົ້າ ຕ້ອງສຸມທຶນໃສ່ໃຫ້ມັນໄດ້. ຄັນວ່າໃສ່ສຶກສາ 19 ສ່ວນຮ້ອຍ ກໍໃຫ້ມັນໄດ້ 19 ສ່ວນຮ້ອຍ. ນອກຈາກນັ້ນ ບໍ່ຄວນເບິ່ງແຕ່ເລື່ອງເນື້ອ ເລື່ອງເງິນ ເລື່ອງຫຍັງ ຕ້ອງເບິ່ງເລື່ອງຮ່ຳເລື່ອງຮຽນ ເລື່ອງການຄຸ້ມຄອງກັນນັ້ນນັ້ນນີ້ ເພື່ອໃຫ້ຄົນມັນສົນໃຈນຳຮ່ຳນຳຮຽນ ນຳຮ່ຳນຳຮຽນ. ຈິດໃຈເຮົານີ້ມັນວ່າຢາກຕ້ອມເຂົາແຫຼະ ມັນເລື່ອງການສຶກສາວັດທະນະທຳນີ້ ບໍ່ຄວນເບິ່ງແຕ່ເລື່ອງທຶນຮອນ. ເຮົາຕ້ອງຄວນເບິ່ງທາງດ້ານເນື້ອໃນການສຶກສາ. ເຮົາຊິສຶກສາໃຫ້ຄົນເຮັດອີ່ສັງສັງຄົມເຮົາປັດຈຸບັນ? ເຮົາຢາກໄດ້ຄົນແນວໃດ? ຢາກໄດ້ຄົນແນວໃດ? ເພື່ອວ່າໃຫ້ແຕ່ລະຄົນມີຄວາມເປັນເອກະລາດ, ມີຫົວຄິດປະດິດສ້າງ, ຮ່ວມແຮງຮ່ວມໃຈກັນສ້າງສາພັດທະນາ. ຍາມນັ້ນການສຶກສາເຮົາຈຶ່ງໄດ້ບັນຫາ. ເງິນຄຳນີ້ຫາໄດ້ບໍ່? ຫາໄດ້, ແຕ່ວ່າຊິມີຫົວຄິດປະດິດສ້າງເພື່ອຫາເງິນຫາຄຳມາເພື່ອພັດທະນາ, ອັນນັ້ນແມ່ນບັນຫາໜຶ່ງ. ຂໍມີຄວາມເຫັນທ່ານ, ຂໍຂອບໃຈ. ໃຈນຳທ່ານຜູ້ແທນ ດຣ. ຄຳເຜີຍ ປັນມະໄລທອງ. ຕໍ່ໄປນີ້ຂໍເຊີນທ່ານຜູ້ແທນ ທ່ານນາງ ບຸນເພັງ ມູນໂພໄຊ ສະມາຊິກສະພາແຫ່ງຊາດເຂດ 9 ແຂວງຊຽງຂວາງ. ຂໍເຊີນ.